ໃນຕອນບ່າຍຂອງວັນທີ 7 ມັງກອນ 2026 ນີ້, ສະຫະພັນກິລາຣັກບີແຫ່ງຊາດລາວ ໄດ້ຈັດກິດຈະກຳແຂ່ງຂັນກິລາຣັກບີແທັກເຍົາວະຊົນ ຈຳປາບານທ້າຍລະດູປະຈຳປີ 2025 ຂຶ້ນ ຢູ່ທີ່ເດີ່ນໂຮງຮຽນ ມຊ ປາກງຽບ ເມືອງປາກຊັນ ແຂວງບໍລິຄຳໄຊ, ໂດຍກຽດເຂົ້າຮ່ວມຂອງທ່ານ ທະນູສອນ ນວນພາລີ ປະທານສະຫະພັນກິລາຣັກບີແຂວງບໍລິຄຳໄຊ, ທ່ານ ຄຳເພັດ ໄຊປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຕາງໜ້າອຳນວຍການໂຮງຮຽນ ມ.ຕົ້ນ, ມຊ ອ້ອມຂ້າງ ແລະ ຄູຝຶກ ພ້ອມດ້ວຍນັກກິລາເຂົ້າຮ່ວມ. ທັງນີ້ກໍເພື່ອອີງຕາມໜັງສືແຈ້ງການຂອງກະຊວງສຶກສາທິການ ແລະ ກິລາ ເລກທີ 33/ຫກ ລົງວັນທີ 29 ມັງກອນ 2025 ອະນຸມັດໃຫ້ສະຫະພັນກິລາຣັກບີແຫ່ງຊາດລາວ ສືບຕໍ່ຈັດກິດຈະກຳແຂ່ງຂັນກິລາຣັກບີຈຳປາບານທ້າຍລະດູປະຈຳປີ 2025 ທີ່ໂຮງຮຽນເປົ້າໝາຍຄື ຢູ່ນະຄອນຫຼວງວຽງຈັນ, ແຂວງຊຽງຂວາງ, ແຂວງວຽງຈັນ ແລະ ແຂວງບໍລິຄຳໄຊ ແຕ່ວັນທີ 1 ກຸມພາ 2025 ຫາເດືອນມັງກອນ 2026. ສະນັ້ນ, ສະຫະພັນກິລາຣັກບີແຫ່ງຊາດລາວ ຈຶ່ງໄດ້ຈັດກິດຈະກຳແຂ່ງຂັນກິລາຣັກບີແທັກເຍົາວະຊົນຈຳປາບານທ້າຍລະດູການປະຈຳປີ 2025 ຂຶ້ນ ຢູ່ທີ່ແຂວງບໍລິຄຳໄຊ ໃນວັນທີ 7 ມັງກອນ 2026 ລວມທັງໝົດ 14 ທີມ, ຍິງ 7 ທີມ. ໃນການແຂ່ງຂັນທ້າຍລະດູນີ້ ເປັນການແຂ່ງຂັນຊິງຂັນຊະນະເລີດຂັ້ນແຂວງ ເພື່ອໃຫ້ນັກກິລານຳເອົາທັກສະຣັກບີທີ່ຮຽນມາໃຊ້ໃນການແຂ່ງຂັນ, ສ້າງຄວາມມ່ວນຊື່ນ, ສ້າງຄວາມສາມັກຄີ, ສ້າງມິດຕະພາບໃໝ່ໆໃຫ້ແກ່ນັກກິລາ ແລະ ທັງເປັນການສົ່ງເສີມໃຫ້ເຍົາວະຊົນຫັນມາຫຼິ້ນກິລາເພື່ອຫ່າງໄກສິ່ງເສບຕິດຕ່າງໆ, ພ້ອມທັງເປັນການສືບຕໍ່ຝຶກຝົນຫຼໍ່ຫຼອມຕົນເອງໃຫ້ມີທັກສະໃນລະດັບທີ່ສູງຂຶ້ນ ເພື່ອເຂົ້າຮ່ວມການແຂ່ງຂັນກິລາແຫ່ງຊາດຄັ້ງຕໍ່ໄປ. ພ້ອມກັນນີ້, ທາງສະຫະພັນກິລາຣັກບີແຫ່ງຊາດລາວໄດ້ມີການເປີດໂອກາດຮັບສະໝັກນັກກິລາຣັກບີ. ຖ້າຫາກຜູ້ໃດມີຄວາມມັກຮັກກິລານີ້ ກໍສາມາດໄປສະໝັກນຳສະຫະພັນກິລາຣັກບີແຫ່ງຊາດລາວໄດ້ທຸກວັນເວລາ. ຜ່ານການແຂ່ງຂັນຮຸ່ນເຍົາວະຊົນອາຍຸ 13 ປີ ປະເພດຊາຍທີ 1 ທີມ ມຊ ສີທະນະໄຊ ເພດຍິງ ທີມນາເຄືອມິດຕະພາບ, ທີ 2 ເພດຍິງ ທີມ ມ.ຕົ້ນ ໂພສີ ເພດຊາຍ ທີມ ມ.ຕົ້ນ ນາເຄືອ, ທີ 3 ເພດຊາຍ ທີມຊາຍຟ້າຟາດ ມຊ ທົ່ງນາມີ. ສ່ວນຮຸ່ນອາຍຸ 16 ປີ ເພດຊາຍທີ 1 ທີມ ມຊ ປາກງຽບ ເພດຍິງ ທີມເອື້ອຍນ້ອງຣັກບີ, ທີ 2 ເພດຊາຍ ທີມ ມຊ ວຽງຄຳ ເພດຍິງ ທີມອິນຊີທອງ, ທີ 3 ທີມຍິງ ແລະ ທີມຊາຍ ມຊ ປາກຊັນ. ໃຫ້ກຽດມອບຂອງຂວັນ ແລະ ລາງວັນໂດຍປະທານສະຫະພັນກິລາຣັກບີແຂວງ, ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ແລະ ຕາງໜ້າອຳນວຍການໂຮງຮຽນ ມ.ຕົ້ນ ແຫ່ງຕ່າງໆ.